ພະນຽງມັນບໍ່ຖືກ ຫຼືວ່າໝາກທາງໜ້າມັນ? ພະນຽງມັນເນາະ ທາງຫຼັງນີ້ນະ. ຢ້ານທາງໜ້າມັນ. ຫຶ? ຢ້ານທາງໜ້າ ບໍ່? ບັກມືກັບດັກນຳມັນນະ ຊະນະໃຫ້ຟັງ. ຢາກຂໍກິນນ້ຳກິນໃນ ຄ່າລະໝອກລະມັນລົດນີ້ນະ ລະມາໄກລະມາ. ມາແຕ່ໃສ? ມາ ໂອ້ ຂ້ອຍໄດ້ຍິນ ລະມາແຕ່ເມືອງພີນ. ອັນຕາມນີ້ມານີ້. ແຕ່ຄືຊິບໍ່ຮອດດອກ ຂາດອັນນີ້ປຶບ ລາວກໍມາປັບໂລດ. ວ່າ ຂ້ອຍກໍວ່າຄືກັນເນາະ. ແມ່ນຢູ່ ເປັນໂທດບາດນີ້ເນາະ. ເປັນໂທດແລ້ວ. ເຮັດໄດ້ບັດເປັນໂທດລະ. ເອົ້າ ຈັ່ງໃດອີກເດ້ບາດທີນີ້ພີ່ນ້ອງເອີຍເນາະ ມາບັດເຫັນອັນວ່າລົດອັນນັ້ນເພິ່ນມາອີກຄັ້ງໜຶ່ງເນາະ ມາບັດນີ້ວ່າເຫັນທາງສາຍ ຄືເພິ່ນ ສາຍສັນຍານເນາະ ເພິ່ນມາຕໍ່ຢູ່ ສົງໄສຊິມີບັນຫາແລ້ວເດ້ນີ້ພີ່ນ້ອງເອີຍ ຢ້ານໄປຕຳໄຖຂອງເພິ່ນເນາະ. ງານເຂົ້າແລ້ວບາດນີ້ພີ່ນ້ອງເອີຍເນາະ. ເອົາ ສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ ມາພົບເຈີກັນຄືເກົ່າຄືເດີມເນາະ. ເປັນຈັ່ງໃດ ບໍ່ໄດ້ພໍ້ກັນທິດປາຍເນາະ. ໃຫຍ່ແລ້ວບັດນີ້ ກິນຫຼາຍບໍ່ຈັກ ຮະ ບໍ່ ຄືເກົ່າ ຍັງເຊື່ອໄປຖືກຫຍັງມາ ຄືມີແຕ່ຢາງ. ບໍ່ຮູ້. ຮະ? ບັກຈົງຄືກັນ. ໄປເກືອກປ່າກ້ວຍຢູ່ໃສມາ ບໍ່? ເພິ່ນມາຫຼຸດອັນນີ້ອີກບໍ່? ເພິ່ນມາແຕ່ເຫິງລະ? ຫຶ? ຫຼຸດນີ້ນະ. ໂດຍ. ໄປ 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 ມັນເປັນຫຍັງນະ? ບໍ່? ຮະ? ຖືກອັນນັ້ນ ຖືກໄຟຫັ້ນ. ຫຶ? ສາຍອິນເຕີເນັດບໍ່ຕິ? ໂອ້ ເພິ່ນໄຖໃໝ່ອີກບໍ່ຕິ? ໂດຍ. ປັບແບບໃດອີກນີ້ ຄືວ່າ ຄືປັບອີກ? ເຈົ້າເກົ່າບໍ່ອັນປັບນີ້? ເຈົ້າເກົ່າບໍ່ອັນມາໄຖລົດນີ້? ເຈົ້າໃໝ່ບໍ່? ເຈົ້າອັນໄຖມື້ນັ້ນບໍ່ ຫຼືວ່າ? ໂດຍ. ຮະ? ໂດຍ ໂຕເກົ່າ. ລົດເກົ່າ. ອັນນີ້ຫາກະໄຖຖືກນີ້ບໍ່ ຫຼືວ່າໄຖຖືກແຕ່ເຫິງ? ອັນໄຖຖືກສາຍນີ້ໄດ໋. ຫາກະມື້ນີ້. ກີ້ນີ້ບໍ່? ໂດຍ. ແລ້ວມາຕໍ່ນີ້ໄດ້ຊະ? ອ້າວ ນ້ອງພໍ່ນ້ອງຊາຍ. ນ້ອງຊາຍເນາະ ມາສ້ອມແຊມສາຍອິນເຕີເນັດ ເພາະວ່າເພິ່ນປັບດິນໄຖລົງໄປຖືກເນາະ ເພາະວ່າມັນຕື້ນເດ້ເນາະ ເພິ່ນຝັງປະມານພຽງແອວນີ້. ໂດຍ ເອົາ ເອົາ ບັດນີ້ເພິ່ນຢຸດໄຖແລ້ວບໍ່? ພໍແລ້ວບໍ່? ຮະ? ພໍແລ້ວ. ໂດຍ ໄຖອີກຮອບໜຶ່ງນີ້ເນາະ. ບ່ອນນີ້ນອນ. ຮະ? ມັນເປັນຫຍັງບ່ອນນີ້? ມັນນອນ ໂອ້ໂຫ ເນາະ. ຮະ? ມັນເປັນຫຍັງ? ບໍ່? ໄອ້ ໂດຍ ອັນເພິ່ນຫາກະມານີ້ບໍ່? ເພິ່ນມາຕໍ່ນີ້. ໂດຍ. ກີ້ນີ້. ໂດຍ. ເພິ່ນມາເພິ່ນວ່າຈັ່ງໃດຊະ? ໃຜຊິຮູ້? ຫຶ? ບໍ່ຮູ້. ບໍ່ຮູ້ບໍ່? ສາຍມັນຂາດເນາະ ໄຖໄດ້ຖືກນີ້ເນາະ. ປາບ ຊວດເລີຍນີ້. ເອົາ ເອົາ ໂອ້ຍ ຢູ່ໃສເຮົາບັດນີ້? ຫານັ່ງຖາມຂ່າວຖາມຄາວກ່ອນເຮົາເນາະ. ໄປ ນັ່ງຮົ່ມໄປ ເຢັນໆ ອາກາດເຢັນໆ ເນາະ. ໂອ້ຍ ຍັງເມື່ອຍຍັງເຫງົານອນຢູ່ບໍ່? ເປັນຈັ່ງໃດເນາະ? ໄປ ໄປ ເອົາ ໄປພຸ້ນແຫຼະ. ໄປ ມີຮົ່ມຢູ່ບໍ່? ເຮົາມີບ່ອນນັ່ງຢູ່ບໍ່? ບໍ່ໄດ້. ລັງສ້ອມແຊມຢູ່ພຸ້ນ ພີ່ນ້ອງເອີຍ. ງານເຂົ້າແລ້ວ ສາວກອງມີບາດນີ້ ຊິໄດ້ເສຍຄ່າເສຍຫາຍໃຫ້ເພິ່ນແນວໃດເດ້ບາດນີ້ເນາະ ຊິໄດ້ຊົດໃຊ້ເພິ່ນແນວໃດບາດນີ້ເນາະ. ເອີຍ ຄາບເຮັດຫຍັງຫັ້ນນະ ມາພີ້ ບໍ່ ມາພີ້ ມາພີ້ ມາໂຮມພີ້ເຮົາເນາະ. ໂຮມພີ້ກໍໄດ້. ມານັ່ງຊົນໂຮມນີ້ກ່ອນເນາະ. ເປັນຈັ່ງໃດ? ໂອ້ ມາວັນນີ້ຜົມປ່ຽນສີເວີຍເຮີ້ຍ. ໂອ້ ເພາະວ່າຈັ່ງວ່າໜ້າຂາວໆ ແຕ່ແມ່ນຜົມເພິ່ນປ່ຽນສີ ເປັນຝຣັ່ງ. ຍ້ອມຈັກມື້ລະ? ບໍ່ ແຕ່ວັນນັ້ນທີ່ ແຕ່ບໍ່ໄລຍັງບໍ່ເມືອນະ. ບໍ່ ຫັນໜ້າມາພີ້ລະ ຫັນໜ້າມາ. ແຕ່ວ່າເຮົາເຮັດອີ່ຫຍັງກໍຖາມເນາະ. ບໍ່ຖາມກໍໄດ້ ເອົ້າ ເນາະ. ໂອ້ ຍາມສົງການເນາະ. ໄປຫຼິ້ນໃສສົງການ? ໄປຫົດພະ ບ້ານດົງ ແບບຢູ່ຊາຍແດນ. ຢູ່ຊາຍແດນ. ໂດຍ. ກັບບ້ານດົງ. ໄປກັບໃຜແດ່? ສາວລາ ຢູ່ບ້ານດົງນະ ໄປສາວລາ ແຕງຈິງ ຄອຍ ໜອງວຽງ ຂັບເອງ ຢູ່ຊາຍແດນນະ ນ້າສາວນີ້. ໄປຈັກມື້? ໜຶ່ງ. ໄປພີ້ມື້ໜຶ່ງ ໄປພຸ້ນມື້ໜຶ່ງ. ໂດຍ. ແລ້ວຫຼິ້ນນ້ຳເດ້ ເຮົາໄປຫຼິ້ນໃສແດ່? ບໍ່ໄດ້ໄປຫຼິ້ນ. ຫື? ມີແຕ່ໄປອັນສົງນ້ຳພະຊື່. ມີແຕ່ໄປສົງນ້ຳພະ ຫຼິ້ນນ້ຳນີ້ແມ່ນໄປຫຼິ້ນນ້ຳຢູ່ໃສ? ຫຼິ້ນນ້ຳຄອງບໍ່? ໄປຢູ່ເນາະ ບໍ່ເຄີຍໄປຫຼິ້ນນ້ຳເນາະ. ເອົ້າ ເຈົ້າໄປຫຼິ້ນນ້ຳຄອງຢູ່ໃສຊະ? ຂ້ອຍບ່າວເຫັນຂຶ້ນ ເຈົ້າໄປຫຼິ້ນນ້ຳຄອງແມ່ນບໍ່? ເຮີ້ຍ ເຂົາໄປຫຼິ້ນນ້ຳຄອງແລ້ວໃສ? ຄອງອັນນີ້ບໍ່? ແມ່ນບໍ່? ແມ່ນບໍ່? ອັນນັ້ນບໍ່ ໄປຫຼິ້ນນ້ຳສົງການ? ບໍ່ໄດ້ໄປ ບໍ່ໄດ້ໄປຫຼິ້ນເນາະ. ຮະ? ຊັກເສື້ອຢູ່ນັ້ນ. ແມ່ນບໍ່? ແມ່ນ. ເອົ້າ ຄືໄປຊັກຢູ່ພຸ້ນ? ນ້ຳຢູ່ນີ້ບໍ່ມີເນາະ. ເບິດເລີຍ? ມັນບໍ່ໄຫຼເລີຍ? ເອົ້າ ແຕ່ມື້ນັ້ນແລ້ວມັນຢຸດ. ນ້ຳປະປາເດ້ ນ້ຳກິນຈົນບໍ່ມີ. ນີ້ອາບນ້ຳປະປານຳເພິ່ນນະ ນ້ຳສາລານະ. ອາບນ້ຳຫ້ວຍ. ຖ້າໄປຕັກ ຕັກພຸ້ນຢູ່ພູພຸ້ນ. ດຽວນ້ຳກິນເຮົາເຮັດໄດ້ບັດນີ້? ໄປຕັກຢູ່ພູພຸ້ນ. ໄກບໍ່? ໄກເນາະ. ເຮົາເຮັດໄດ້ ເອົາລົດໄປ? ບ່ອນໄປຫາໜໍ່ໄມ້ນະ ຢູ່ເທິງນະ. ຮະ? ທາງເຮົາໄປຫາໜໍ່ໄມ້ມັນໄດ້ຢູ່ພຸ້ນເດ້. ບ່ອນເຮົາສອນເທິງຢູ່ນັ້ນອີກ ເທິງກວ່ານັ້ນ. ແຕ່ວ່າເສັ້ນນັ້ນແຫຼະ. ໂອ້ ຕ້ອງໄປຕັກເອົາບັດນີ້. ໂດຍ. ຂີ່ລົດຈັກຕິໄປ? ໂດຍ. ໃສ່ກະຕຸກເອົາເນາະ. ໂດຍ. ອັນນີ້ມັນບໍ່ໄຫຼຈັກນີ້ລະ. ໂດຍ. ເອົາ ບັດນີ້ຫາປວດທ້ອງເຂົ້າຫ້ອງນ້ຳບໍ່ໄດ້ແລ້ວບັດນີ້. ເຮົາເຄີຍເຂົ້າເນາະ. ຮະ? ເຈົ້າຍັງບໍ່ໄດ້ເຂົ້າຢູ່? ບໍ່ແລ້ວ ຄືສົມມຸດວ່າບ່າວຢາກເຈັບທ້ອງອີກນີ້ນະນີ້. ເຂົ້າຢູ່ປ່າເນາະ. ເຂົ້າຢູ່ປ່າ. ໂດຍ. ໂອ້ ບໍ່ມີນ້ຳເລີຍ. ມີຫ້ອງນ້ຳ ນ້ຳເບິດບັດນີ້ເນາະ. ຄືວ່ານັ້ນມັນເດືອນ 4 ເດືອນ 5 ແລ້ວເນາະ. ນ້ຳຢູ່ອອກທາງພຸ້ນເດ້. ຮະ? ເຮົາໄປເບິ່ງ ນ້ຳໃສ? ຢູ່ພຸ້ນ. ນ້ຳຫຍັງ? ນ້ຳກູກິນນັ້ນເນາະ. ເຮົາໄປເບິ່ງໄປ. ມັນອອກຢູ່ໃສ? ຢູ່ນັ້ນ ມັນອອກໜ້ອຍໜຶ່ງ. ອອກໜ້ອຍດຽວ. ມັນບໍ່ແຮງ. ເນາະ. ຄືເວົ້າງ່າຍມັນຄ່ອຍແຫຼະເນາະ. ໂດຍ ໂດຍ ເອົາເນາະ ກະບໍ່ໄດ້ພໍ້ກັນຕັ້ງແຕ່ວັນທີ 9 ເນາະ. ໂດຍ. ມື້ນີ້ວັນທີ 17 ມາເດີນທາງມາ ຫາກະມາຮອດລະວ່າກໍໄດ້ເນາະ. ຮອດມື້ນີ້ແຫຼະ. ຮອດກີ້ນີ້ ມາຢູ່ນີ້ເລີຍ. ຮອດດຽວນີ້ ດຽວນີ້ເນາະ. ແລ້ວວ່າມາຈັກໂມງ? ເມືອມາຢູ່ນີ້ຈັກໂມງ? ຮະ? ຕອນນັ້ນວ່າຊິມາຢູ່ນີ້ຈັກໂມງ? ມາອອກຈາກບ້ານ 11 ໂມງ. 11 ໂມງ ກະ ຍິງຍາວເລີຍ ບໍ່ໄດ້ພັກເລີຍ. ໄດ້ 3 ໂມງ. ຮະ? 3 ໂມງ. ມາຮອດພີ້ບໍ່? 2 ໂມງປາຍໆ ເພາະວ່າບໍ່ໄດ້ພັກເລີຍເດ້. ຢຽບຍາວເລີຍເນາະ. ຢຽບແບບຕູດໆມາເລື້ອຍໆເນາະ ບໍ່ໄດ້ພັກບໍ່ໄດ້ຢ່ອນເລີຍ. ເປັນໄດບາດນີ້ ຄືວ່າຍິງຈວດຈວດມາເລີຍ. ເປັນຈັ່ງໃດ ເລື່ອງເຮືອນເລື່ອງຊານເຈົ້າ ເພິ່ນມາວ່າແນວໃດແລ້ວ? ຫຶ? ເອົາ ເລື່ອງຊື້ຊົງຊື້ເສົາ ທັງບ່າວຈານລາວວ່າແນວໃດແລ້ວ? ຮະ? ມີໃຜມາເພີ່ມເຕີມອີກແລ້ວບໍ່? ບໍ່. ຮະ? ຢ່າວ່າຢ່າມີ ເລີ່ມສ້າງຫັ້ນສ້າງນີ້ຍັງຢູ່ບໍ່? ຍັງບໍ່? ເອົ້າ ເຮັດໃດບາດນີ້? ຮະ? ບໍ່ ເປັນຈັ່ງໃດ? ຫຶ? ບໍ່ ຍັງບໍ່ທັນຮູ້ເນາະ? ຫຶ? ຍັງ. ໂດຍ ໂດຍ ມາພໍ້ຈັງຫວະອັນເພິ່ນໄຖປັບດິນອີກຄັ້ງໜຶ່ງ ພີ່ນ້ອງເອີຍເນາະ. ປັບ ອັນນີ້ຄືເພິ່ນຖູລົງອີກແລ້ວບໍ່ນີ້? ເພິ່ນແລ້ວແລ້ວບໍ່ນີ້? ອັນນີ້ນະ ໄຖລົງອີກນີ້ແລ້ວແລ້ວບໍ່? ອໍ ເພາະວ່າຢາກເອົາລົງອີກບໍ່ຕິ? ລົງອີກມັນໄປຕາມສາຍອິນເຕີເນັດ. ລືມ. ຮະ? ລືມ. ບອກແລ້ວ ບອກແຕ່ມື້ນັ້ນ. ບອກແລ້ວຄົນເພາະນະ ຕອນນີ້ລືມ. ຈັກຈຸບແລ້ວບໍ່ຕິ? ອັນນີ້ນີ້ເພິ່ນຂີ່ລົດຕາມສາຍມານີ້ ວ່າອັນມີຟອດຢູ່ໃສ ແລ້ວເພິ່ນຕາມມາບາດນີ້ເນາະ. ບໍ່ຮູ້. ບໍ່ຮູ້ເນາະ. ໂດຍ. ຄືເຫັນທາງລາວບ່າວເຈົ້າໄປກີ້ນີ້ ເພິ່ນໄປນີ້ ລາວບ່າວເຈົ້າກີ້ນີ້. ໄປໂຮງງານ. ຮະ? ໄປຢູ່ໂຮງງານ. ໄປໂຮງງານຊື່ບໍ່? ເອົ້າ ຄືເຫັນເຈົ້າຂອງລົດຟອດໄປນຳ? ລົດຟອດນີ້ລາວໄປ. ລາວໄປ ໄປຖາມອັນນັ້ນ. ຮະ? ຂ້ອຍບໍ່ຮູ້. ເຈົ້າບໍ່ຮູ້ເນາະ? ແຕ່ຂ້ອຍໄດ້ຍິນຢູ່ ລາວວ່າໄປຖາມ ລາວໄປໂຮງງານ ລາວວ່າຖາມອັນນັ້ນ ຊື່ຫຍັງນະ? ບໍ່ຮູ້ເນາະ. ດຽວຕ້ອງຖາມທາງນ້າສາວເຈົ້າເນາະ. ໂດຍ. ຊິຮູ້ ເພາະວ່າ ຂ້ອຍຮູ້ຢູ່ ລາວວ່າລາວໄປໂຮງງານ. ບໍ່ ອັນເຈົ້າຂອງລົດຟອດນີ້ເດ້? ກໍຄືກັນ. ບໍ່? ໄປກັບນ້າບ່າວ. ຍັງວ່າຢູ່ລາວໄປອັນເລື່ອງອັນນັ້ນອັນນີ້ນະ ເພິ່ນໃຫ້ຮັບຜິດຊອບເລື່ອງຊົງເລື່ອງສາຍບໍ່ຈັກ. ໂດຍ. ຮະ? ໂດຍ. ເພາະມັນຂາດ ເພິ່ນຕໍ່ໃໝ່ເດ້. ຄືຊິຂາດຍາວຂາດໄກເຕີບເດ້ເນາະ. ໄຖປຸດຂຶ້ນມາເລີຍເນາະ. ເພາະວ່າໄຖມື້ນັ້ນນະ ຈົ່ງໄວ້ແລ້ວເດ້ ຈົ່ງໄລຍະໄວ້ແລ້ວ ຕອນລອບນັ້ນນະ. ບາດນີ້ມາປັບລົງອີກ ເອົາລົງອີກບາດຕິ. ມັນພໍແລ້ວ ມັນງາມແລ້ວເດ້ນີ້ນະເນາະ. ມັນໂອເຄແລ້ວດິນ ຄືວ່າງາມແລ້ວລະ. ໃຫ້ໃສ່ທາງລາວບ່າວເຈົ້າ ລາວບ່າວ ອັນມາເມືອບ້ານລາວບ່າວນະ. ຮູ້ ລາວວ່າໂທລະສັບລາວເພ ລາວວ່າຊິອັນນັ້ນ ລາວວ່າ ແມ່ເຖົ້າວ່າ ນັ້ນຕິດໜີ້ເງິນນ້ອງລ້ຽງວ່າ ອຸ້ຍ ຕິດໜີ້ນະ ລາວວ່າຂ້ອຍຕິດໜີ້ແລ້ວ ຢ້ານລາວຮ້າຍ. ຮະ? ລາວວ່າບໍ່ຢາກຕິດໜີ້ ຢ້ານນ້ອງລ້ຽງຮ້າຍ. ໂທລະສັບລາວເພ. ໂດຍ. ລາວຊິໄປແປງ. ໂດຍ. ເປັນແນວໃດມັນຄືເພ? ບໍ່ຮູ້. ມັນຖືກນ້ຳບໍ່? ຂ້ອຍກໍບໍ່ຮູ້. ເພຕັ້ງແຕ່ຢູ່ບ້ານລາວບ່າວພຸ້ນບໍ່? ໂດຍ. ແລ້ວຢ້ານລາວຕິດໜີ້ເງິນນ້າສາວ. ແລ້ວລາວແປງນະ ໄດ້ຍິນລາວວ່າ 180,000. 180,000. 1,800,000. 180,000. 180,000 ມັນກໍພໍແປງແລ້ວເນາະ. ຂ້ອຍຊິວ່າ 1,800,000 ບໍ່ແມ່ນ 180,000 ເນາະ. 1,800,000. ແລ້ວເມືອຕິດຜູ້ສາວຢູ່ພຸ້ນເດ້ ຮູ້ບໍ່? ໂອ້ ລາວເມືອນະ ລາວວ່າ ຊັກຊຸງເສື້ອເດີ ຂ້ອຍວ່າ ຂ້ອຍຂີ້ຄ້ານ ຊົ່ວໂມງກໍບໍ່ມີນ້ອຍ ຊັກຊຸງເສື້ອລາວ. ແມ່ນບໍ່? ລາວວ່າ ນີ້ ໜຶ່ງນີ້ ໜຶ່ງຊຸດນີ້ ວ່າ ໂອ້ຍ ບໍ່ຢາກ ບໍ່ຢາກ ຊັກເອງ. ເນາະ ເມືອຕິດຜູ້ສາວ ຕິດຫຼານສາວ ອັນນັ້ນບາດນີ້ ຕິດຫຼານສາວເມຍລຸງເພີ່ມເນາະ ບໍ່ຢາກມາບາດ ຄ່າດອງບັກແພງ ຈ້ຳຢູ່ຕ່າງຢູ່ພີ້ເດີ ຄ່າສິນສອດນະເນາະ ມີທັງທອງ ມີທັງຫຍັງເດ້ເຈົ້າເນາະ. ເນາະ. ເດ້ ລາວມາເດ້ ທັງລາວບ່າວເຈົ້າກັບເຈົ້າຂອງລົດເກາະ. ເພິ່ນຢ່າແລ້ວບໍ່ບັດນີ້? ເພິ່ນຖ້າອັນນີ້ກ່ອນບໍ່ ຫຼືວ່າຈັ່ງໃດເນາະ? ໂດຍ ຖ້ານີ້ ກຳລັງຕໍ່ຢູ່ພີ່ນ້ອງເນາະ ກຳລັງຕໍ່ໃຫ້ກັບຄືນເນາະ ແບບວ່າມັນຂາດເນາະ ຖືກພະນຽງໄຖນະນີ້ ປັກລົງໄປຈຸບໂລດເນາະ. ເຈົ້າ ຮຽບຮ້ອຍບາດທີນີ້ ໄປຕໍ່ບໍ່ເປັນເນາະ. ເພິ່ນຕໍ່ກ່ອນ ຈັ່ງເຮັດໃໝ່ບໍ່ ຫຼືວ່າຈັ່ງໃດ ຫຼືວ່າແລ້ວເລີຍເນາະ. ມື້ນີ້ໄດ້ໄປໂຮງຮຽນຢູ່ບໍ່? ຢຸດຕັ້ງແຕ່ມື້ໃດ? ແຕ່ມື້ວັນປີໃໝ່ນະ. ແຕ່ເລີ່ມຢຸດນະ? ໂດຍ. ຮະ? ມື້ວັນຈັນໄດ້ຍິນນ້ອງລ້ຽງວ່າເຂົາຮຽນ. ວັນຈັນນີ້ຮຽນ? ໂດຍ. ໂອ້ຍ ເອົາ ໂອ້ ຄ່ຳໆ ຄ່ອຍຄ່ຳລົງແລງພີ່ນ້ອງເອີຍເນາະ ເດີນທາງມາຮອດມາເຖິງເນາະ. ນີ້ແຫຼະ ທາງນີ້ກະປັບດິນໃໝ່ ໄປຖືກສາຍເຄເບິນ ຫຼືວ່າສາຍອິນເຕີເນັດບໍ່ເນາະ? ສາຍອິນເຕີເນັດ. ແມ່ນ ສາຍອິນເຕີເນັດ ເພາະວ່າເພິ່ນເອົາລົງດິນເດ້ເນາະ ເອົາລົງດິນ ບາດນີ້ມັນກໍເລີຍຖືກພະນຽງໄຖແດ່ເນາະ. ເອົາ ຈັ່ງໃດບາດເນາະ ມີແຕ່ວ່າຟັງເບິ່ງແຫຼະພີ່ນ້ອງເອີຍ ໄດ້ເສຍເງິນບໍ່ ຫຼືວ່າຈັ່ງໃດເນາະ. ແຕ່ວ່າຄືວ່າສາຍຝັງລົງດິນເນາະ ມັນກະກຳນົດບໍ່ໄດ້ວ່າມັນຊິປັກຖືກຕອນໃດເນາະ. ຝັງບໍ່ໄດ້ເລິກເດ້ ເພາະວ່າມັນແນ່ນອນຢູ່ແລ້ວ ມັນຝັງຢູ່ເທິງພູເຂົາບັດນີ້ ເຮົາຕ້ອງໄຖຢູ່ແລ້ວ ໄຖດິນຢູ່ແລ້ວ. ໂອ້ຍເນາະ ຮ້ອນແຮງຢູ່ບໍ່ຢູ່ພີ້ນະ? ຮະ? ປ້າ ຢູ່ບ້ານຮ້ອນແຮງອີ່ຫຼີໄດ໋ຫຼາຍ. ຮ້ອນແບບນັ້ນອີ່ຫຼີໄດ໋ເນາະ. ອ້າວ ເນາະ ເຫັນບໍ່? ຄືຂີ້ຮ້າຍແທ້ ຂ້ອຍກໍເຫັນ. ຂີ້ຮ້າຍບໍ່? ເຈົ້າບໍ່ຂີ້ຮ້າຍ? ໃສ່ຄຣີມກັນແດດເບິດສອງກັບ. ປ້າ ສອງກັບ ບໍ່ຮອດບໍ່? ບໍ່ຮອດນະ. ໄປໃສ່ອັນນັ້ນເນາະ. ຮອດບໍ່ສອງກັບ? ໂຢເນາະ ເບິ່ງແດ່ນະ ເພິ່ນຢ້ານໜ້າດຳເດ້. ອົບຊ່ວງສົງການເພິ່ນວ່າເນາະ. ອົບຈົນວ່າບໍ່ເຫັນຮອດໜ້າບາດນີ້ເນາະ ເຫັນແຕ່ແຂ້ວ ເຫັນແຕ່ແຂ້ວ. ມາຮອບນີ້ໃຈດີປ່ຽນໄປພີ່ນ້ອງເອີຍເນາະ. ໃຈດີມີຜົມຂາວນຳເນາະ ຫຼືວ່າຜົມແດງເນາະ ສາວຜົມທອງນະ ອັນນີ້ນະເນາະ. ໃຊ່ແລ້ວ ນ້ອງລ້ຽງຜົມແດງ. ຮະ? ນ້ອງລ້ຽງຜົມແດງ. ຜົມແດງບໍ່ນັ້ນນະ? ໂດຍ. ທາງນີ້ ລາວຊື່ຢູ່ ລາວຊື່ ລາວວ່າໃຫ້ຂ້ອຍຍ້ອມ ຂ້ອຍຍ້ອມໃຫ້ລາວນຳ ບໍ່ຕິດ. ທາງນີ້ ທາງນີ້ ມັນຕິດໜ້ອຍໜຶ່ງ ແລ້ວລາວຍ້ອມຢູ່ຮ້ານອີກ. ທາງນີ້ ທາງນີ້ ລາວເລືອກສີທອງ ແຕ່ມັນເປັນສີແດງ ຜົມລາວສີແດງເດ້. ເຈົ້ານະຜົມທອງ ທາງນັ້ນນະຜົມແດງເນາະ ທອງກັບແດງ. ລາວໄປໃສລະ? ໂຮງຮຽນ ບໍ່ຮູ້ບໍ່? ເຮືອນ. ເພິ່ນກໍຕໍ່ເຫິງເຕີບເລີຍເນາະ ເພື່ອເພິ່ນຊິແລ້ວເນາະ. ເພື່ອເພິ່ນຊິຕໍ່ແລ້ວ. ເຜິ້ງດິນ. ຫຶ? ຂ້ອຍວ່າຢູ່ນີ້ມີເຜິ້ງເດ້. ເຜິ້ງ. ໂດຍ. ໂດຍ. ເຫັນບໍ່ ເຫັນບໍ່ເຜິ້ງນັ້ນນະ ບ່າວບອກຫຼາຍໆ. ຮະ? ເຜິ້ງ. ໂດຍ. ເຜິ້ງອັນນັ້ນ ເຜິ້ງຢູ່ໃນດິນ. ນັ່ງຢູ່ກະຈາມບາດນີ້ເນາະ. ໄປອອກ ສົງໄສລາວບໍ່ໄດ້ອາບນ້ຳແລ້ວເນາະ. ລາວລືມອາບນ້ຳແດ່. ລາວບໍ່ໄດ້ອາບນ້ຳ. ແລ້ວວ່າ ຕິດ ຖ້າຂ້ອຍເບິ່ງຮູບຂ້ອຍເອງ ຂ້ອຍຢາກຫົວ. ເປັນຈັ່ງໃດ ຢາກຫົວຫຍັງ? ຮູບຕົວເອງ. ເຫັນຕົວເອງໜ້າໝອກບໍ່? ເຫົາບໍ່ຕາຍບໍ່ໄດ້ບໍ່ເຫົານະ? ບໍ່ມີເຫົາເນາະ. ຮະ? ບໍ່ມີເຫົາເນາະ. ເອົ້າ ຄືມີໄຂ່ມັນຢູ່. ໃຊ່ ເບິ່ງເລີຍ. ໃຜກໍວ່າມີເຫົາແມ່ນບໍ່ເນາະ? ແຕ່ນ້ອງລ້ຽງ. ເອົາ ເອີ ຂ້ອຍສະຫົວຕະຫຼອດເນາະ ບໍ່ມີດອກ. ດຽວລະບ່າວຊິຖາມທາງນ້າສາວເຈົ້າເດີ ເພິ່ນວ່າແນວໃດນີ້ເນາະ. ຖາມເຈົ້າກໍບໍ່ຮູ້ເລື່ອງເນາະ. ຖາມຫຍັງກໍຍັງບໍ່ທັນຮູ້ເລື່ອງຢູ່ມື້ນີ້. ໂອ້ຍ ມາຫຼັງປີໃໝ່ບັດບໍ່ຮູ້ຈັກຫຍັງບາດນີ້ ແຮງກະແຕັກເນາະ. ໄປ ດຽວໄປຖາມນ້າສາວເຈົ້າກ່ອນເນາະ. ດຽວຈັກໜ່ອຍຊິໄປພຸ້ນພີ່ນ້ອງເອີຍ. ໄປຝັ່ງນັ້ນ. ປາໂຕ ໄປເນາະ ໃຈດີ. ເອົາ ມານັ່ງຮຽງກັບນ້າສາວບາດນີ້ເນາະ. ໂດຍ ເອົາໄວ້ສະບາຍດີແນວໃດ? ເປັນຈັ່ງໃດນີ້ນະ? ໄປເຮັດຈັ່ງໃດຈັ່ງໄປໄຖ? ໄຖລະວະ. ຮະ? ເຈົ້າຂອງລົດວ່າ ຢ້ານນັ້ນ ນ້ຳມັນໄຫຼມາທາງພຸ້ນ ແລ້ວມັນໄຫຼມາພີ້ ແລ້ວວ່າຊິໄຖ ແລ້ວມັນລົງໄປພຸ້ນ ຖືກສາຍຕົວນັ້ນ. ອໍ ອັນນີ້ເຈົ້າເກົ່າບໍ່ ອັນໄຖນີ້? ໂດຍ ເຈົ້າເກົ່າ. ເຈົ້າອັນມື້ນັ້ນບໍ່? ອໍ ລາວອອກມາແຕ່ໄຖໄຮ່ຕົວນັ້ນນະ ລາວເລີຍມາຊ້ຳຕົວນີ້. ອໍ ລາວເຮັດໃຫ້ຊື່ໆຕິ ບໍ່ໄດ້ຈ້າງຫວາ? ເພີ່ມລາວລ້ານໜຶ່ງລາວວ່າ. ກໍຖືກສາຍຕົວນັ້ນອີກ. ພະນຽງມັນບໍ່ຖືກ ຫຼືວ່າໝາກທາງໜ້າມັນ? ພະນຽງເລີຍເນາະ ທາງຫຼັງເລີຍເນາະ. ຢ້ານທາງໜ້າມັນ. ຫຶ? ຢ້ານທາງໜ້າ ເນາະ. ລົດບັກເມກັບດັບນຳມັນນະ ຊະນະໃຫ້ຟັງ ມາຈຸກິຟັງ ຊິລະຟຶງ ຊິລະຟັງ. ອັນນີ້ເພິ່ນມາຫາກັນມານີ້ຕິ ອັນເພິ່ນມາຕໍ່ນີ້ ຈະໄດ້ຟັງເຮົາ ລາວມາແມ່ນແລ້ວບໍ່ ຊົ່ວໂມງ. ອັນບັດນີ້ເຈົ້າຂອງອັນລົດນີ້ລາວໄປຫຍັງກິນນີ້ນະ? ຈັກໄປໃສລະ? ບໍ່ ອັນເພິ່ນມາບອກເພິ່ນວ່າໃນສະກິນນີ້ ຕອນອັນມາກິນນີ້ນະ. ລາວວ່າຢາກຂໍກິນນ້ຳກິນໃນ ຄ່າລະໝອກນ້ຳມັນລົດນີ້ນະ ລາວມາໄກລາວວ່າ. ມາແຕ່ໃສ? ມາ ເອົາ ຂ້ອຍໄດ້ຍິນ ລາວມາແຕ່ເມືອງພີນ. ອັນຕາມນີ້ມານີ້. ເອີ ແຕ່ຄືຊິບໍ່ຮອດດອກ ຂາດອັນນີ້ປຶບ ລາວກໍມາປັບລົດ. ວ່າ ເອີ ຂ້ອຍກໍວ່າຄືກັນເນາະ. ຢ້ານລາວຢູ່ແຖວບ້ານ. ໂອ້ ອັນນີ້ຂາດບໍ່ໄດ້ເຫິງ ແລ້ວກໍເຫັນເພິ່ນມາເລີຍ. ເອີ ໂອ້ ກຳເມືອງພີນກໍບໍ່ມາງ່າຍປານນັ້ນຕິ. ແມ່ນ. ເອີ ມັນບໍ່ໄດ້ໃກ້ເດ້ເມືອງພີນ. ເອີ ຢ້ານເພິ່ນຢູ່ແຖວໃກ້ນີ້ມັ້ງ ເພາະວ່າມັນໜ້າຈະມີສັນຍານຈັບຢູ່ເດ້ວ່າ ຖ້າວ່າມັນຂາດຢູ່ໃສລະ ເພິ່ນຊິຮູ້. ລະບົບມັນມີຢູ່ໃນລະບົບຢູ່ແລ້ວ ຊັ້ນເພິ່ນບໍ່ຮູ້ດອກວ່າຢູ່ຈຸດໃດ. ເອົາ ຂອງທຸກຢ່າງມັນກໍຕ້ອງມີອັນຈັບໄວ້ຢູ່ແລ້ວວ່າ ສັນຍານຕັດຂາດຢູ່ບ່ອນໃດເນາະ. ກິນນ້ຳກິນໃນແບບໃດບາດນີ້ ເນາະ. ຫາກແຕ່ວ່າຄຳຝັງໄວ້ແບບນີ້ ຊິມີສິດຂາດຫຼາຍບ່ອນຢູ່ ຖ້າມັນຢູ່ພູເຂົາແບບນີ້ ເພາະວ່າມັນສ່ວນຫຼາຍໄຖໄຮ່ໄຖສວນເນາະ. ມັນບໍ່ ແຕ່ບ່ອນນັ້ນຄືບ່ອນແບບອ້າຍຈອດລົດນັ້ນ ເຂົາຝັງເລິກເດ້. ບໍ່ ກໍມັນບໍ່ແມ່ນພູເຂົາແນ່ບ່ອນນັ້ນ. ເຖິງເອິກເຖິງ ອັນນີ້ກໍເລິກ ເລິກສ່ຳກັນ ແຕ່ວ່າມັນເປັນພູເຂົາ ເຮົາໄຖລົງເດ້ ມັນກໍໄດ້ເທິງ ອັນນັ້ນເຮົາ ມັນບໍ່ໄດ້ໄຖເນາະ ມັນຝັງດິນ. ຄັນມັນຢູ່ເທິງຄືແຕ່ເກົ່າກໍບໍ່ເປັນຫຍັງເນາະ ແຕ່ເກົ່າຄືຢູ່ເທິງເນາະ ສາຍນີ້ເນາະ. ລະບົບນີ້ເປັນລະບົບຝັງດິນບໍ່ ຫຼືວ່າຈັ່ງໃດເນາະ? ຄົນລະລະບົບບໍ່? ເອົາ ປົກກະຕິຢູ່ເທິງພຸ້ນເດ້ເນາະ ໄປກັບສາຍໄຟຟ້າພຸ້ນເນາະ. ອັນນີ້ຝັງດິນອີກ ນີ້ຝັງດິນເນາະ. ປາໂນແລ້ວກໍໄມ່ ເອີ ເນາະ ບໍ່ໄດ້ຍ້ອມເນາະ ເນາະ ຍ້ອມສອງຄົນບໍ່? ບໍ່ໄດ້ຍ້ອມ. ບໍ່ໄດ້ໄປຫຼິ້ນບໍ່? ໄປສົງພະຊື່ ສົງພະຊື່ ໄດ້ອອກ. ໂດຍ ເທົ່າກັບບໍ່ມີໃຜອັນໄປຫຼິ້ນແບບວ່ານັ້ນຄືກັນ ຫຼິ້ນນຳ ກໍໄດ້ອອກແມ່. ມີບໍ່ເຈົ້າຄົນຫຼິ້ນນຳທາງນຳຫຍັງ? ຈຸລີຫຼິ້ນມື້ວານນີ້ ຫຼິ້ນແຕ່ທາງນີ້ຮອດຄົນ. ຢູ່ບ້ານກະສ່ວນຫຼາຍກໍຫຼິ້ນໃນເຮືອນຫັ້ນແຫຼະ ແຕ່ວ່າບໍ່ໄດ້ຫຼິ້ນນ້ຳດອກ ມີແຕ່ນັ່ງກິນກັນຫັ້ນແຫຼະເນາະ ກິນນຳກັນຫັ້ນແຫຼະ ກັບສຸກີກະກິນນຳກັນເນາະ ແຕ່ວ່າຄືນສຸດທ້າຍບໍ່ໄດ້ມາກິນນຳເພິ່ນເນາະ ນອນຢູ່ເຮືອນ ອັນມື້ອັນຢູ່ເຮືອນບ່າວລີນະ ເພິ່ນພາກັນກິນ ນອນຢູ່ເຮືອນມື້ນະ ເມື່ອຍເນາະ ຫຼິ້ນມື້ດຽວໜຶ່ງນະ ເທົ່າກັບຫຼິ້ນມື້ດຽວຫັ້ນແຫຼະ ຫຼິ້ນແຕ່ຕອນຄືນຊື່ໆ ກິນນະ ນີ້ກໍມື້ບຸນບັ້ງໄຟກໍມື້ໜຶ່ງ ລວມກັນທັງເບິດນີ້ກໍສອງມື້ ບໍ່ໄດ້ຄ່ອຍຫຼິ້ນ ເດືອນມັນງານຕິດກັນຊື່ ອີກເຄິ່ງບໍ່ນີ້ເພິ່ນຊິແລ້ວເນາະ ໂອ້ ຍັງນັ່ງອັນຢູ່ ເປັນໂທດບາດນີ້ເນາະ ເປັນໂທດແລ້ວ ເຮັດໄດ້ບັດເປັນໂທດລະ ຈັກເປັນໂທດ ເປັນໂທດແລ້ວເນາະ ມັນບໍ່ໄດ້ຕັ້ງໃຈເນາະ ບໍ່ໄດ້ຕັ້ງໃຈ ອີກຢ່າງມັນກໍຖືກບ່ອນທີ່ວ່າມັນສູງນະ ເຮົາຕ້ອງໄຖແລ້ວລະເນາະ ໂອ້ ໂດຍ ໂດຍ ໃຫ້ນ້ອງຊາຍເຈົ້າໄປໃສ? ຢູ່ງານ ເຝົ້າງານເດີ ຢູ່ໄປຖືກໂທລະສັບ ຢູ່ໄປ ຢູ່ໄປ ໄວ້ຊິວ່າລ້ານແປດ ແສນແປດ ຢູ່ໄປ ໄປລ້ານແປດ ແສນແປດ ເມື່ອຫຼິ້ນຜູ້ສາວຢູ່ບ້ານໂຄກ ໂທລະສັບຕາຍຍາມບາດນີ້ ໂອ້ຍເນາະ ຊິໄດ້ເມຍບ້ານໂຄກຢູ່ບໍ່ ຊັ້ນຕິດຕໍ່ຜູ້ສາວບໍ່ໄດ້ເນາະ ເຈົ້າມັກຜູ້ສາວແຕ່ບໍ່ກ້າເວົ້ານຳລາວ ລາວວ່ານຳມື້ນະ ລາວວ່າຊິນຳເວົ້ານະ ຊິເມືອແລ້ວນີ້ຍັງບໍ່ໄດ້ຂໍເຟສຢູ່ ລາວວ່າ ບໍ່ກ້າເດ້ ເຮົາບໍ່ກ້າ ລາວບອກວ່າໄປໂລດວ່າ ແລ້ວເພິ່ນກໍໄປນັ່ງຮຽງກັນເຊຍລອຍຢູ່ໃດ ເນາະ ນັ່ງເປັນ 2 ຊົ່ວໂມງພຸ້ນນະ ຮຽງກັນເຊຍລອຍຢູ່ບາດນີ້ ທີແລກລາວບໍ່ກ້າເດ້ ມື້ອື່ນກໍຊິເມືອລະ ບໍ່ກ້າຂໍເຟສໄດ້ອ້າຍ ລາວວ່າ ໄປຂໍໂລດແລ້ວເນາະ ເອົາ ມີແຕ່ຟັງເບິ່ງເນາະວ່າເພິ່ນຊິກິນນ້ຳກິນໃນແບບໃດເນາະ ຊິບໍ່ຮອດລ້ານຕິເນາະ ຮອດແລ້ວ ຮະ ຂໍເວົ້າຢູ່ລ້ານໜຶ່ງ ເຂົາບໍ່ປາກຊ້ຳ ເຂົາວ່າຍັງຖາມຫົວໜ້າກ່ອນ ຮະ ອັນນີ້ນະ ບໍ່ ໝົກໄມ້ ກະເຊົາຂອງເຈົ້າກະໄດ້ ແຕ່ກະເຊົາຂອງເຈົ້າກະໄດ້ ມັນກະເວົ້າຍາກເນາະ ເຮົາກະບໍ່ໄດ້ຕັ້ງໃຈ ເພາະວ່າມັນມາຝັງແຕ່ດິນ ດິນແບບວ່າດິນເຮົາແດ່ບາດນີ້ເນາະ ຫຼືວ່າມັນເປັນດິນອັນນັ້ນບໍ່ ດິນທາງອັນ ຕອນເຂົາຝັງຊາຍນີ້ ຮະ ອັນນັ້ນມັນເຮົາປູກມັນກໍໝົດ ເຂົາໄຖໝົດ ຈັກຊິແບບໃດເນາະ ເຮົາກໍບໍ່ຮູ້ວ່າມັນເປັນອັນແບບໃດອັນນີ້ນະເນາະ ເອົາ ດຽວຟັງເບິ່ງຄຳຕອບຈັ່ງໃດກັນເນາະ ທຳໃຈຫັ້ນແຫຼະ ເສຍເທົ່າໃດກະເນາະ ຂໍເອົາແດ່ ຢາກໃຫ້ໄດ້ ເຮົາກໍບໍ່ຕັ້ງໃຈ ຖ້າຕັ້ງໃຈກະຄືຊິໄຖຕັ້ງແຕ່ມື້ທຳອິດພຸ້ນແຫຼະຊິດອກ ເນາະ ມັນພາດແລ້ວເດ້ເນາະ ຍິ້ມເອົາ ຍິ້ມເອົາ ຍິ້ມສູ້ເອົາ ເສຍລ້ານໜຶ່ງກໍຍັງວ່າບໍ່ແນ່ໃຈ ມັນກໍຕໍ່ຍາກປານນັ້ນຕິເນາະ ຄືວ່າຕອນເພິ່ນຝັງສາຍ ຄືວ່າເປັນສາຍມາໂລດເນາະ ຄືວ່າບໍ່ໄດ້ມີໝ່ອງຕໍ່ໝ່ອງຫຍັງເນາະ ເພາະວ່າຕອນເພິ່ນຖົມ ບ່າວບຸນກໍເຫັນຢູ່ນະ ຕອນເພິ່ນຖົມ ມີແຕ່ເອົາສາຍເຄ່ຍໆລົງຊື່ໆ ບັດມາຕໍ່ຄືວ່າມີຊົງຍາກເນາະ ເອົາ ດຽວຈັ່ງໃດກໍເບິ່ງນຳກັນເນາະ ວ່າຊິຈັ່ງໃດພີ່ນ້ອງເອີຍ ໄປຊັ້ນເນາະ ໄປກ່ອນເນາະ ສະບາຍດີ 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 ເນາະ ຍິງຍາວມາເລີຍນະ ຍັງບໍ່ໄດ້ມີຫຍັງເລີຍນີ້ເນາະ. ສູ້ໆເນາະ ບໍ່ຕ້ອງຄຽດ ບໍ່ຕ້ອງຊີຣຽສ. ມາ ໃຈດີ ໄມມາ ສາວຜົມທອງ. ໂອ້ ຂ້ອຍມັກເດີ ອ້າວ ອ້າວ ເຈົ້າຜົມທອງເນາະ. ຂ້ອຍຊິວ່າເຈົ້າສາວຜົມທອງແຫຼະເນາະ. ເອົາ ເບິ່ງນຳກັນ ຈັ່ງໃດພີ່ນ້ອງເອີຍ. ໂອ້ຍ ເຈົ້າຂອງລົດໄຖເຮົາກໍນັ່ງຄຽດຢູ່ບາດນີ້ເນາະ ຈັກຊິເອົາຈັ່ງໃດ. ຈັ່ງໃດອ້າຍ? ຮະ ຮະ ເຂົາລົມເຂົາເຈົ້າເດີ. ເພິ່ນວ່າແນວໃດ? ໄປຫາເດີບໍ່? ຮະ? ດຽວໄດ້ເສຍເງິນຢູ່ເດີ. ເສຍເງິນບໍ່? ເພິ່ນໃຫ້ເສຍເທົ່າໃດ? ຍັງບໍ່ຮູ້. ທາງຫຼັງມັນບໍ່ຖືກ? ເອີ ເຮົາປັກລົງມາຈວດເອົາບໍ່? ຂາດເລີຍ. ເສັ້ນດຽວບໍ່ ຈັກເສັ້ນ? ເສັ້ນດຽວ. ເສັ້ນດຽວ ແຕ່ວ່າເພິ່ນຕໍ່ ຄືວ່າຄືຕໍ່ເຫິງແທ້ເນາະ. ຕໍ່ແບບໃດ? ຊິໄດ້ເສຍຈັກລ້ານບໍ່ຮູ້. ຮະ? ຊິໄດ້ເສຍຈັກລ້ານບໍ່ຮູ້. ວ້າ ກໍຊິເສຍຫຼາຍປານນັ້ນບໍ່ເຮີ້ຍເນາະ. ເອີ ກໍບໍ່ຮູ້ບໍ່ເຫັນເດ້ເນາະ ເຈົ້າຝັງໄວ້ໄດ້ດີ. ແມ່ນ ແລ້ວເສຍເງິນກໍບໍ່ແມ່ນ. ເອີ ແຕ່ວ່າເຮົາ ຕາມຈິງມັນກໍຢູ່ໃນເສົາໄຟຟ້າແຕ່ເກົ່າເນາະ. ເອີ ປົກກະຕິຢູ່ເສົາໄຟຟ້າ ແຕ່ວ່າລຸ້ນນີ້ມັນເປັນລະບົບລຸ້ນຝັງດິນບໍ່ ຫຼືວ່າຈັ່ງໃດ? ກໍຖືວ່າລຸ້ນລ່າສຸດ. ບໍ່ທັນສະໄໝ ເອີ ໄປ. ບໍ່ ມັນກະສ່ຽງໃນການຖືກປັກໄປນີ້ແຫຼະເນາະ. ເອີ ເອົາ ລໍຟັງເບິ່ງເນາະ ຈັ່ງໃດກໍໄດ້ພີ່ນ້ອງເອີຍ. ຜິດພາດໜ້ອຍໜຶ່ງເນາະ ລໍຟັງເບິ່ງວ່າເພິ່ນຊິວ່າຈັ່ງໃດພີ່ນ້ອງເອີຍເນາະ. ຖ້າເສຍເກີນກຳລັງກະ ໂອ້ ມັນກະບໍ່ຢາກປານໃດແຫຼະເນາະ. ເຮົາກະສ່ຳເຮົາໃຫ້ໄດ້ຫັ້ນແຫຼະ ກິນນ້ຳກິນໃນຄືວ່າແຫຼະ ເພາະວ່າມັນ ເຮົາກໍຕ່າງຄົນຕ່າງບໍ່ໄດ້ຕັ້ງໃຈເດ້ເນາະ ມັນພາດໄປເດ້. ຄືຊິແມ່ນສາຍນີ້ໄດ້ບໍ່? ແມ່ນບໍ່ ສາຍນີ້ບໍ່? ບໍ່ແມ່ນເນາະ. ສາຍແບບນີ້ແຫຼະ. ຈັ່ງໃດກະໃຫ້ເພິ່ນໂອ້ລົມກັນເອົາເນາະ. ວ່າແນວໃດກໍໄດ້. ເນາະ ໄປຊະເນາະ ມີແຕ່ວ່າສຳລັບຄລິບນີ້ກະຕິດຕາມເບິ່ງນຳກັນເນາະ ເພິ່ນຊິວ່າຈັ່ງໃດ. ເອົາ ມີແຕ່ວ່າສຳລັບຄລິບນີ້ລ່ຳລາແລ້ວ ເຈີກັນໃໝ່. ຂອບຄຸນພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມເນາະ. ເອົາ ເພິ່ນກຳລັງວ່າກັນເນາະ ຈັ່ງໃດກໍເອົາລະພີ່ນ້ອງ ສະບາຍດີ. ມາພໍ້ມາເຈີລະຫວ່າງອຸບັດຕິເຫດແບບນີ້ເລີຍເນາະ.